ນຜາ ງາມໆເລີຍເນາະ ແຕ່ງໂຕເປັນເອກະລັກ. ສະບາຍດີທຸກຄົນ, ມື້ນີ້ຈະພາມາຊົມບັນຍາກາດຂະບວນແຫ່ ແລະ ພິທີຈັດບຸນບັ້ງໄຟ 10 ລ້ານເນາະ ຢູ່ທີ່ເມືອງເຟືອງ ແຂວງວຽງຈັນເນາະ ປະຈຳປີ 2025 ນະ. ເຊິ່ງວ່າປີນີ້ເພິ່ນຈັດຂຶ້ນໃນວັນທີ 28 29 ເດືອນ 6 2025 ເນາະ. ເພິ່ນຈັດຢູ່ທີ່ບ້ານໂນນຫີນແຮ່ເນາະ ຢູ່ທີ່ວັດສິນໄຊນະ. ເຊິ່ງວ່າຕອນນີ້ຊາວບ້ານເພິ່ນກໍນຳເອົາຂະບວນແຫ່ເນາະ. ທີ່ເຫັນນີ້ຈະມີພະຍາຄັນຄົບ ຄັນຄາກເນາະ ແລ້ວກໍເພິ່ນຈະມີພິທີແຫ່ເນາະ. ເຊິ່ງວ່າຕອນນີ້ເພິ່ນກໍເຮັດພິທີທາງສາສະໜາເນາະ ຢູ່ທີ່ຄຸ້ມວັດ ວັດສິນໄຊຍາຣາມນະ. ດຽວຈະພາເຂົ້າໄປຊົມບັນຍາກາດທາງໃນເນາະ. ອັນນີ້ເປັນທາງເຂົ້າເນາະ. ວ້າວ ສາວງາມເລີຍ ສະບາຍດີເນາະ ສາວເມືອງເຟືອງ. ນີ້ນະ ເພິ່ນກໍຈະມາຈັດເນາະ ຕ້ອນຮັບເນາະ ແຂກຄົນທີ່ເຂົ້າມາຮ່ວມໃນງານນີ້ເນາະ ໃສ່ຊຸດທີ່ເປັນເອກະລັກເນາະ ງາມໆ ນີ້ນະ. ອັນນີ້ຜູ້ສາວເນາະ ຜູ້ສາວເມືອງເຟືອງເນາະ. ນີ້ນະ ຂອງແຕ່ລະທ່ານເນາະ ບັນດາພໍ່ຄ້າແມ່ຄ້າໃຫ້ຫຼີກອອກຈາກເສັ້ນທາງທີ່ຂະບວນພາເຫລດຂອງຄະນະນຳ ແລະ ເຂົ້າມາເດ້ເນາະ. ເຊິ່ງວ່າຕອນນີ້ເນາະ ເພິ່ນກໍມາເຕົ້າໂຮມ ເຕົ້າໂຮມຈັດຂະບວນນີ້ນະ. ເພິ່ນກໍມີພິທີທາງສາສະໜາເນາະ. ຫຼັງຈາກທີ່ວ່າເພິ່ນເຮັດພິທີແລ້ວເນາະ ເພິ່ນຈະມີຂະບວນແຫ່ ແລ້ວດຽວກໍຈະພາມາຊົມຂະບວນແຫ່ເນາະ ວ່າຈະຍິ່ງໃຫຍ່ສ່ຳໃດເນາະ ໃນປີນີ້ເນາະ. ຢູ່ນີ້ກໍຈະເປັນຄຸ້ມວັດສິນໄຊຍາຣາມນີ້ນະ ເປັນວັດທີ່ຍິ່ງໃຫຍ່ ແລ້ວກໍມີຊື່ສຽງໂດ່ງດັງ. ຕອນນີ້ເພິ່ນກໍມາຕັ້ງເນາະ ມາຕັ້ງທີມ ເນາະ ສຳລັບຄູບາອາຈານທີ່ມາແຕ່ທາງວັດອື່ນເນາະ ທາງຈັດງານຈະມີສະຖານທີ່ຮັບຮອງພໍ່ແມ່ຄູບາອາຈານຢູ່ດ້ານໃນປະຕູໂຂງ ເຂົ້າໄປແລ້ວລ້ຽວຊ້າຍເນາະ. ຂໍກາບອາລາທະນານິມົນແຕ່ລະອົງທີ່ມາແລ້ວເນາະ ໄດ້ພັກຜ່ອນ ຫຼື ເຂົ້າຫ້ອງລໍຖ້າຢູ່ໃນຫ້ອງຮັບຮອງເນາະ ເພື່ອຮັບປານະ ແລ້ວກໍ ຮັບ ເພິ່ນກໍແຕ່ງຊຸດງາມໆເນາະ ຜູ້ຍິງຜູ້ຊາຍເນາະ ແລະ ອ້າຍນ້ອງເຮົາ ກໍຈະແຕ່ງຊຸດຍ້ອນຍຸກເນາະ ຍ້ອນຍຸກໃນເມື່ອກ່ອນ. ສາມາດເຂົ້າມາຂໍໄດ້ຢູ່ທາງດ້ານໜ້າຂອງປະຕູ ຫຼາຍຊົນຊາດຊົນເຜົ່າ. ນີ້ສາວມົ້ງເນາະ ງາມໆ ສະບາຍດີເນາະ. ແຕ່ງຊຸດງາມໆ ທີ່ມີເອກະລັກເນາະ ແຕ່ລະບ້ານ ແຕ່ລະບ້ານ ເພິ່ນມີການປະກວດນະ ມີປະກວດນະ ຂະບວນແຫ່ແຕ່ລະບ້ານ ແຕ່ລະບ້ານເນາະ ວ່າບ້ານໃດຊິໄດ້ທີໜຶ່ງເນາະ ມາລຸ້ນນຳກັນ. ນີ້ ທີມນີ້ນະ ມີສີສັນງົດງາມເລີຍ ວ້າວ. ເພິ່ນກໍຈະມີຟ້ອນລຳເຊິ້ງນະ ບັ້ງໄຟຂະບວນ ແຕ່ລະຂະບວນມີເອກະລັກຂອງໃຜຂອງມັນເນາະ. ອັນນີ້ຂະບວນກອງເຊິ້ງບັ້ງໄຟ ຊາວບ້ານໂພນທອນນະ. ໂອ້ ນີ້ ວ້າວ ນີ້ນະ ງາມໆເລີຍນະ ແຕ່ງໂຕເປັນເອກະລັກ. ອັນນີ້ບໍ່ແນ່ໃຈວ່າຊຸດປະຈຳເຜົ່າໄດ໋ເນາະ ເໝີຍບໍ່ເນາະ ເຜົ່າໄຮແດງ ໄຮແດງບໍ່ ໄຮແດງ ຜູ້ສາວໄຕແດງ ໂອ້ ຜູ້ງາມເນາະ ນີ້ເນາະ. ວ້າວ ສຸດຍອດເລີຍເນາະ ຈັດອະລັງການເລີຍ ຍິ່ງໃຫຍ່ເລີຍເນາະ. ບຸນບັ້ງໄຟ 10 ລ້ານເນາະ ຍັງບໍ່ເຄີຍເຫັນມາກ່ອນເນາະ ນີ້ ວ້າວ ລົດ ແມ່ນ ລົດກອງເຊີງ ຍາວເລີຍ ລົດກອງສຽງ ເຂົ້າໜ້າງານເລີຍ ນີ້ເນາະ. ລົດເຄື່ອງສຽງ ບໍ່ແມ່ນລົດຂະບວນ ສະເພາະແຕ່ລົດເຄື່ອງສຽງເດີ. ນະ ມີຫຼາຍໆຂະບວນແຫ່ເນາະ ຫຼາຍໆໝູ່ບ້ານ ໂພນທອນ ອັນນີ້ບ້ານໂພນທອນ ນີ້ເນາະ. ຊາວບ້ານເນາະ ເຕົ້າໂຮມກັນ ແຕ່ລະບ້ານ ແຕ່ລະບ້ານເນາະ. ສຸດຍອດໄປເລີຍ. ອັນນີ້ປ້າຍຍິນດີຕ້ອນຮັບທຸກທ່ານມາກັບ ແລະການນຳຂອງເຮົາແມ່ນປ້າຍກ່ອນ ນີ້ ເຂົ້າຫຼັງ ຂະບວນແຫ່ຊາວບ້ານຜາສັງ ວ້າວ ອັນນີ້ຜາສັງເນາະ ສາວງາມໆນະ ເທ່ນະ ແຕ່ງຕົວໜ້າຮັກ ໜ້າຮັກນະ ໂອ້ ສາວມົ້ງເນາະ ງາມ ສາວລາວ ວ້າວ ຜາສັງເດີ ຜາສັງເນາະ ເຊຍເດີເນາະ ວ້າວ ນີ້ ວ້າວ ນີ້ນະ ກະພ້ອມພຽງແລ້ວຕອນນີ້ນະ ເພິ່ນສະກຽມ ກຽມຂະບວນແຫ່ເນາະ ສຳລັບວັນທີ 28 ຕອນເຊົ້າເນາະ ເພິ່ນມີພິທີທາງສາສະໜາ ແລ້ວກໍຈະມີພິທີແຫ່ເນາະ ຫຼັງຈາກນັ້ນວັນທີ 29 ເນາະ ວັນທີ 29 ກໍຈະເປັນມື້ຈູດໃຫຍ່ເນາະ ວັນທີ 29 ກໍຈະຈູດໝົດມື້ເລີຍ ແຕ່ເຊົ້າຮອດຄ່ຳເລີຍເນາະ ວັນທີ 29 ເນາະ ອ້າວ ແລ້ວກໍຈະມີອີກຫຼາຍໆບ້ານເນາະ ຫຼາຍໆໝູ່ບ້ານ ອັນນີ້ຍັງເປັນສ່ວນໜຶ່ງເທົ່ານັ້ນເນາະ ເພິ່ນຫາກະມາເຕົ້າໂຮມເນາະ ເຫັນສາມສີ່ໝູ່ບ້ານນີ້ເນາະ ຍັງມີຫຼາຍໆໝູ່ບ້ານເນາະ ຕອນນີ້ເພິ່ນກໍກຽມພ້ອມແລ້ວເນາະ ທີ່ຈະເດີນຂະບວນເນາະ ສີສັນໃນງານນີ້ເນາະ ດຽວກໍຈະພາຊົມບັນຍາກາດໄປນຳໆກັນເນາະ ເພື່ອໃຫ້ຄະນະກອງເຊີງທີ່ຢູ່ດ້ານຫຼັງໄດ້ຍິນເນາະ ເພາະວ່າກອງເຊີງບ້ານຕ່າງໆເນາະ ໄດ້ຈັດຕັ້ງວິທະຍຸປະກາດຫາກອງເຊີງໃນບ້ານ ຂອງທາງບ້ານຕ່າງໆ ຕອນນີ້ເພິ່ນກໍກຽມລະ ກຽມແລ້ວເນາະ ອີກບໍ່ດົນເນາະ ຈະເດີນຂະບວນແຫ່ລະ ນີ້ເນາະ ໃຫ້ລົດບັ້ງໄຟຫັ້ນນະ ມັນເຄື່ອນອອກມາສະບາຍຫັ້ນນະ ຫຼາຍຊົນຊາດຊົນເຜົ່າເນາະ ແຕ່ງໂຕງາມໆເລີຍ ບ້ານຜາສັງ ນີ້ ໂອ້ ສາວງາມເດີເນາະ ບ້ານນີ້ເນາະ ແມ່ໂດດ ນີ້ ແຕ່ງໂຕໃຫ້ມີເອກະລັກເນາະ ຕັດໄປ 30 ຄະແນນ ຟ້ອນອອກງາມບໍ່ໄດ້ດີ ສະບາຍດີ ສະບາຍດີ ຜາສັງເນາະ ມາທ່ຽວໄດ້ເນາະ ທີ່ເມືອງເຟືອງເນາະ ເມືອງເຟືອງ ບ້ານຜາສັງເນາະ ຜາສັງສີຟ້າເດີ ສີຟ້າ ນີ້ນະ ຜູ້ສາວເນາະ ງົດງາມເນາະ ມີສີສັນ ສີສັນງົດງາມເນາະ ໂອ້ຍ ລົດອັນນັ້ນ ອ້າວ ແມ່ບີມັດຄອດ ແມ່ບີ ທຸງມັດຄອດຂອງເຮົາເຫຼືອຫວາ? ທຸງມັດຄອດ ເອົາມາ ມາຂຶ້ນລົດ ເພິ່ນກໍພາກັນມາເຕົ້າໂຮມຢູ່ຄຸ້ມວັດສິນໄຊນີ້ເນາະ ນີ້ເນາະ ບັນຍາກາດນີ້ສຸດຍອດເລີຍເນາະ ທຳມະຊາດຢູ່ທີ່ເມືອງເຟືອງເນາະ ກໍຈະມີພູຜາປ່າໄມ້ຂຽວງາມເນາະ ມີແມ່ນ້ຳລີກເນາະ ໄຫຼຜ່ານ ກໍຈະມີເຮືອນແພເນາະ ເຮືອນແພຢູ່ແຄມແມ່ນ້ຳລີກເນາະ ມັດຄອດແດ່ ເອົາທຸງຈັດງານມາໃຫ້ສີ່ຜືນຫຼືຫົກຜືນເນາະ ມາດ່ວນເລີຍເດີ ເພາະວ່າລົດຂ້າງໆ ມັດຄອດເຮົາຍັງບໍ່ໄດ້ມັດທຸງ ມັດຄອດ ກຽມພ້ອມແລ້ວບາດນີ້ ໂຕງາມໆນະ ເຜົ່າໄຕແດງ ເຜົ່າໄຕແດງ ໂພນທອນເດີ ໂພນທອນນະ ບ້ານໂພນທອນນະ ມີຫຼາຍໆໝູ່ບ້ານເນາະ ເພິ່ນກະແຕ່ງໂຕທີ່ມີເອກະລັກປະຈຳບ້ານຂອງເພິ່ນເນາະ ທີ່ເມືອງເຟືອງນີ້ເນາະ ຫາຊົມໄດ້ຍາກເນາະ ປີໜຶ່ງຈະເຫັນເທື່ອດຽວນະ ຄວາມງົດງາມ ຄວາມອະລັງການເນາະ ທີ່ເປັນເອກະລັກຂອງໝູ່ບ້ານຕ່າງໆເນາະ ທີ່ເພິ່ນພາກັນມາໂຊຢູ່ໃນງານບຸນບັ້ງໄຟໃນປີນີ້ເນາະ ເພິ່ນກະຈັດຂຶ້ນ ຄັນຈຳບໍ່ຜິດປີນີ້ປີທີ 3 ເນາະ ສຳລັບປີນີ້ຈະເປັນປີທີ່ໃຫຍ່ທີ່ສຸດນະ ຈະມີບັ້ງໄຟ 10 ລ້ານ ວ້າວເນາະ ດຽວໄປ ເຮົາກະມາຊົມນຳກັນເນາະ ຂະບວນແຫ່ ແລ້ວກະຫຼັງຈາກນັ້ນກະຈະພາຊົມບັນຍາກາດໃນມື້ຈູດເນາະ. ອ້າວ ໄປລະແມ່ ໄປຝັ່ງນັ້ນພຸ້ນລະແມ່. ປ່ອຍລົງບາດໜຶ່ງ ຜູ້ໄປເຮັດແມ່ ຫຍັບລົງໄປ. ລະວັງ ລະວັງຫຼັງ ລະວັງຫຼັງເນາະ. ຜູ້ໃດໄປເບີກລົດຢູ່ທາງດ້ານຫຼັງແດ່ເນາະ ເພາະວ່າເຫັນລົດຍັງ ກຽມພ້ອມແລ້ວ ຕອນນີ້ກຽມພ້ອມແລ້ວນະ. ທາງດ້ານຫຼັງ ອາດຈະຟ້າວມານະ ລົດທາງດ້ານຫຼັງນະ. ໂອເຄ ຈັບທົງຢືນເລີຍລູກ. ອ້າວ ເມື່ອຍວະ. ສີສັງວອນ ບຸນຍາລິດຕອບ ບ້ານສີສັງວອນ ຈະເລີນພອນເລີຍເດີ. ບ້ານສີສັງວອນຈາກກາສີເນາະ ພໍ່ຄຳໃສ ອັນນັ້ນເລີຍ ຈັດການຂະບວນຂອງບ້ານນາເມືອງເຮົາເລີຍເດີ. ກໍລິ້ວຂະບວນບ້ານນາເມືອງເນາະ ກອງເຊີງບ້ານນາເມືອງ ມາເລີຍເນາະ. ດວງບັ້ງໄຟເອົາໄວ້ນອກ.